ໂຢ ສະບາຍດີເນາະ ມາພົບກັບຂ້ອຍ ສຸດໃຈ AKA ເນມ ໃຈເສີດປັອບ. ມື້ນີ້ກໍຕາມຊື່ຄລິບເລີຍ ຊິມາເລົ່ານິທານເລື່ອງໜຶ່ງໃຫ້ຟັງ. ນິທານເລື່ອງນີ້ເລີ່ມຕົ້ນຄື ມີພໍ່ລູກຢູ່ຄູ່ໜຶ່ງ ເຊິ່ງມື້ນັ້ນເປັນວັນເກີດຂອງລູກ. ຜູ້ເປັນພໍ່ກໍໄດ້ເອົາໂມງໃຫ້ລູກ ແລ້ວບອກກັບລູກວ່າ ລູກ ລູກຊິຂາຍກໍໄດ້ ຫຼືລູກຊິເກັບໄວ້ກໍໄດ້. ພໍ່ໄດ້ບອກເທົ່ານັ້ນ ລູກຕັດສິນໃຈເອົາໂມງພໍ່ໄປຂາຍ ໄປຂາຍໃຫ້ຮ້ານໂມງຮ້ານທຳອິດ ເຂົາເຈົ້າໃຫ້ລາຄາຢູ່ 100,000 ກີບ. ໄປຮ້ານທີສອງ ເຂົາເຈົ້າກໍໃຫ້ຢູ່ 100,000 ກີບ. ລາວບໍ່ເຂົ້າໃຈ ລາວກໍມາຖາມພໍ່ວ່າ ພໍ່ ເປັນຫຍັງໂມງທີ່ພໍ່ໃຫ້ລູກຫັ້ນນະ ຄືຂາຍໄດ້ແຕ່ 100,000 ກີບ? ຜູ້ເປັນພໍ່ກໍໄດ້ບອກກັບລູກວ່າ ລູກລອງໄປຮ້ານໃໝ່ເບິ່ງ ເທື່ອເຂົາເຈົ້າໃຫ້ລາຄາດີກວ່ານີ້. ຜູ້ລູກກໍເລີຍກັບໄປ ໄປຖາມຮ້ານທີສາມ ຮ້ານທີສາມກໍໃຫ້ຄຳຕອບດຽວກັນຄື 100,000 ກີບ. ແລ້ວລາວໄດ້ຍ່າງອອກມາຈາກຮ້ານນັ້ນ ລາວໄດ້ເຫັນຮ້ານຮັບຊື້ຂອງເກົ່າ ຂອງບູຮານ. ລາວກໍເລີຍໄດ້ຍ່າງເຂົ້າໄປຖາມລາຄາຈາກຮ້ານນີ້. ບໍ່ໜ້າເຊື່ອເລີຍວ່າຮ້ານນັ້ນໃຫ້ລາຄາລາວຢູ່ 5 ລ້ານກີບ. ລາວກັບເມືອຖາມພໍ່ວ່າ ພໍ່ ເປັນຫຍັງຮ້ານນີ້ຄືໃຫ້ເຮົາໃນລາຄາ 5 ລ້ານກີບ? ພໍ່ກໍເລີຍບອກກັບລູກວ່າ ນັ້ນແຫຼະລູກ ລູກຢ່າຟ້າວຕັດສິນໃຈ. ຖ້າເຮົາຢູ່ຖືກຈຸດ ຖືກເວລາ ເຮົາຈະມີຄ່າສະເໝີ. ບໍ່ແມ່ນທີ່ໃຫ້ເຮົາໄປແລ່ນນຳຫາຄົນທີ່ບໍ່ເຫັນຄ່າໃນໂຕເຮົາ ເຮົາບໍ່ຄວນເຮັດ. ກໍຄືນິທານເລື່ອງນີ້ແຫຼະ ສອນໃຫ້ຮູ້ວ່າ ຖ້າເຮົາຢູ່ຈຸດຖືກ ເຮົາຈະມີຄ່າສະເໝີ. ຂໍຂອບໃຈ. ເອົາເນາະ ແລະ ຂໍຂອບໃຈສຳລັບຄລິບນີ້. ຖ້າວ່າເບິ່ງແລ້ວຖືກໃຈ ກົດໄລ ກົດ Subscribe ຕິດຕາມຊ່ອງ YouTube ໃຈເສີດປັອບ Official ແດ່ເດີ.